ສະບາຍດີພີ່ນ້ອງ, ມື້ນີ້ຊິມາສອນວິທີຖອນເງິນຜ່ານຕູ້ໂດຍບໍ່ໃຊ້ບັດເນາະ, ເປັນຂອງ ທຄຕລ ເນາະ, ທະນາຄານແດງເຮົາ. ຕອນແລກເຮົາຊິເຂົ້າໄປທີ່ ປົກກະຕິບອກເຂົາເຈົ້າກ່ອນ, ເຂົ້າໄປທີ່ ມັນຊິມີຕົວນີ້ເນາະ, ດຽວຊິ ອັນນີ້ໄດ້ ເອົາອອກໄປນີ້ກ່ອນເດີ. ໃຫ້ເຮົາເຂົ້າມາບັນຊີຫຼັກຂອງເຮົາ ແລ້ວທີນີ້ໃຫ້ເຮົາຈ້ຳເຂົ້າໄປວ່າຖອນເງິນຜ່ານຕູ້ເນາະ, ຜ່ານສະແກນນີ້ ຈ້ຳເຂົ້າໄປ. ແລ້ວເຮົາມາກົດຢູ່ໜ້ານີ້ ມັນຊິມີຄຳວ່າ ມັນຊິມີປຸ່ມເນາະ, ຄັນຢູ່ບ່ອນນີ້ມີປຸ່ມ ກໍແມ່ນກົດປຸ່ມນີ້ ມັນຊິມີ QR ຢູ່ບ່ອນນີ້ ກົດປຸ່ມ. ຖ້າຫາກບ່ອນໃດບໍ່ມີນີ້ ບໍ່ມີປຸ່ມແນວນີ້ ກໍແມ່ນທັດສະກຣີນ ຈ້ຳໜ້າຈໍເອົາເນາະ, ເລັງເຂົ້າໄປ. ບາດນີ້ຈຳນວນເງິນທີ່ເຮົາຈະຖອນແມ່ນ 1,500,000 ເນາະ, ຖອນໄດ້ຕໍ່ມື້ແມ່ນ 10 ກວ່າລ້ານ ແຕ່ວ່າຈະກົດຫຼາຍເທື່ອ. ແມ່ນມັນຕິດແລ້ວເນາະ, ຕົກລົງໃສ່ລະຫັດຂອງເຮົານີ້ແມ່ນຢ່າໃຫ້ເຂົາເຈົ້າຮູ້ເດີ, ໃສ່ລະຫັດ ໃສ່ລະຫັດຜ່ານ. ເອົາ ຊິຈ້ຳຢູ່ເທິງໃຫ້ ກົດໄປເທື່ອລະໂຕກ່ອນ. ນີ້ເນາະ ເຂົາຫາຍຫົວບໍ່ຈັກ ກະຢ່າງເຖາະ ຫົກໂຕເດີ. ຢຸດຊື່ໆ ຢູ່ຊື່ໆ ມັນຊິໄດ້ເອງ. ແມ່ນຕຽມຮັບເງິນເດີຢູ່ນີ້ ນີ້ເນາະທຸກຄົນເນາະ. ຖ້າເງິນນີ້ສ່ຳຂໍທານມັນເຮັດ ນີ້ ເປັນອັນວ່າຮຽບຮ້ອຍເນາະ, ເປັນອັນວ່າຮຽບຮ້ອຍເນາະ. ບາຍບາຍ.